ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ເຊິ່ງຂ່າວພາກທ່ຽງໃນມື້ນີ້ເຮົາກໍມີຫຼາຍຂ່າວທີ່ຈະມານຳສະເໜີ. ທຳອິດນີ້ໄປເລີ່ມທີ່ກອງປະຊຸມໃຫຍ່ອົງຄະນະພັກແຂວງຈຳປາສັກຄັ້ງທີ 9 ໄດ້ສຳເລັດລົງຢ່າງຈົບງາມ ພາຍຫຼັງດຳເນີນມາໄດ້ເປັນເວລາ 2 ວັນ. ໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດ, ຜູ້ຊີ້ນຳຮອບດ້ານແຂວງຈຳປາສັກ, ສະຫາຍປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງຈຳປາສັກ, ສະຫາຍ ວິສຸກ ພົມພິທັກ ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ມີບັນດາສະຫາຍຮອງເລຂາຄະນະປະຈຳພັກແຂວງ, ກຳມະການ, ມີຜູ້ຕາງໜ້າຈາກແຂວງເຊກອງ, ສາລະວັນ, ຕະຫຼອດຮອດພະນັກງານປະຕິບັດອາວຸໂສບຳນານ, ບັນດາພະນັກງານຜູ້ແທນສົມບູນເຂົ້າຮ່ວມ. ເຊິ່ງວາລະຂອງກອງປະຊຸມ, ບັນດາຜູ້ແທນໄດ້ພ້ອມກັນຍົກສູງຄວາມຮັບຜິດຊອບ ແລະ ສຸມສະຕິປັນຍາໃສ່ການຄົ້ນຄວ້າ, ປະກອບຄຳຄິດຄຳເຫັນຢ່າງເລິກເຊິ່ງ, ເຮັດໃຫ້ກອງປະຊຸມໃຫຍ່ດຳເນີນໄປດ້ວຍບັນຍາກາດຟົດຟື້ນ ແລະ ສຳເລັດລົງຕາມຈຸດປະສົງ ແລະ ລະດັບຄາດໝາຍ, ພ້ອມທັງໄດ້ພ້ອມກັນຄົ້ນຄວ້າຢ່າງເລິກເຊິ່ງ, ປະກອບຄຳຄິດຄຳເຫັນຢ່າງຕັ້ງໜ້າ ແລະ ເປັນເອກະພາບ, ຮັບຮອງເອົາບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ ແລະ ບົດສຳຫຼວດການນຳພາລວມຂອງຄະນະພັກຊຸດເກົ່າ, ເຊິ່ງຕີລາຄາດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ, ບົດຮຽນໃນການນຳພາຊີ້ນຳຕະຫຼອດສະໄໝໃນໄລຍະ 5 ປີຜ່ານມາ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຈຳປາສັກຄັ້ງທີ 9 ນີ້ ດຳເນີນພາຍໃຕ້ຄຳຂວັນ ຍົກສູງຄວາມສາມາດນຳພາຂອງພັກ, ເພີ່ມທະວີການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ເສີມຂະຫຍາຍກຳລັງແຮງສັງລວມ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງແຂງແຮງ, ສ້າງແຂວງຈຳປາສັກເປັນສູນກາງພັດທະນາຂອງພາກໃຕ້, ເຮັດໃຫ້ປວງປະຊາຢູ່ດີກິນດີ. ກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດເລືອກເອົາຄະນະບໍລິຫານງານພັກແຂວງຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕ ທັງຖືກຕ້ອງສອດຄ່ອງກັບມາດຕະຖານເງື່ອນໄຂທີ່ໄດ້ກຳນົດໄວ້, ເຊິ່ງມີຜູ້ສະໝັກເລືອກຕັ້ງທັງໝົດ 46 ສະຫາຍ, ຍິງຫົກສະຫາຍ, ເລືອກໄດ້ 41 ສະຫາຍ, ຍິງຫ້າສະຫາຍ. ຈາກນັ້ນໄດ້ໃຊ້ສິດເລືອກເອົາຜູ້ແທນສົມບູນຈຳນວນ 40 ສະຫາຍ, ຍິງຫົກສະຫາຍ ແລະ ສຳຮອງຫົກສະຫາຍ ເພື່ອໄປເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານພັກແຂວງຈຳປາສັກຄັ້ງທີ 9 ໄດ້ພ້ອມກັນໃຊ້ສິດເລືອກເອົາຄະນະປະຈຳພັກແຂວງ ດ້ວຍການປ່ອນບັດໂດຍກົງ, ລົງຄະແນນສຽງປິດລັບ. ມີຜູ້ອອກສະໝັກເລືອກຕັ້ງ 16 ສະຫາຍ, ຍິງໜຶ່ງສະຫາຍ, ເລືອກໄດ້ 13 ສະຫາຍ. ກອງປະຊຸມໄດ້ເປັນເອກະພາບສົມບູນ, ເລືອກຕັ້ງເອົາເລຂາ, ຮອງເລຂາຄະນະບໍລິຫານງານພັກແຂວງດັ່ງນີ້: ໜຶ່ງ ສະຫາຍ ອະລຸນໄຊ ສຸນນະລາດ ເປັນເລຂາຄະນະບໍລິຫານງານພັກແຂວງ. ສອງ ສະຫາຍ ສຸພາບ ທຳມະຮັກສາ ເປັນຮອງເລຂາຄະນະບໍລິຫານງານພັກແຂວງ. ສາມ ສະຫາຍ ສຸກສະຫວັນ ວິໄລວົງ ເປັນຮອງເລຂາຄະນະບໍລິຫານງານພັກແຂວງ. ກອງປະຊຸມເລືອກເອົາປະທານກວດກາ ແລະ ຮອງປະທານກວດກາຄະນະພັກແຂວງຄື: ໜຶ່ງ ສະຫາຍ ບຸນຄົງ ພັນວົງສາ ເປັນປະທານກວດກາພັກ, ສະຫາຍ ສີສຸກ ພົງວິຈິດ, ສະຫາຍ ຈິດສະໝອນ ບຸດຕິວົງ, ສະຫາຍ ບົວສອນ ວົງຫາຈັກ ເປັນຮອງປະທານກວດກາພັກ. ໂດຍກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຈຳປາສັກຄັ້ງທີ 9 ມີຄວາມເປັນເອກະພາບຮັບຮອງເອົາທິດທາງລວມຄາດໝາຍສູ້ຊົນຕາມ 11 ວຽກຈຸດສຸມໃນລາຍງານການເມືອງ, ຮັບຮອງເອົາທິດທາງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030 ເຊິ່ງໄດ້ວາງທິດທາງຄາດໝາຍ ແລະ ແຜນວຽກຈຸດສຸມ ເພື່ອເຮັດໃຫ້ເສດຖະກິດຂອງແຂວງຈຳປາສັກຂະຫຍາຍຕົວຢ່າງຕໍ່ເນື່ອງ, ໝັ້ນທ່ຽງ ແລະ ມີຄຸນນະພາບ ໃນອັດຕາການເຕີບໂຕສະເລ່ຍ 6 ສ່ວນຮ້ອຍຕໍ່ປີ, ລວມຍອດຜະລິດຕະພັນພາຍໃນສະເລ່ຍຕໍ່ຫົວຄົນໃຫ້ບັນລຸເທົ່າກັບ 74.82 ລ້ານກີບ ຫຼື 3,490 ໂດລາສະຫະລັດ. ສືບຕໍ່ພັດທະນາແຂວງບົນພື້ນຖານໝາກຜົນຂອງແຜນພັດທະນາເສດຖະກິດສັງຄົມ 5 ປີຜ່ານມາ, ໂດຍສືບຕໍ່ຂຸດຄົ້ນນຳໃຊ້ຈຸດພິເສດ ແລະ ທ່າແຮງຂອງແຂວງ ເພື່ອສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ, ຮອບດ້ານ, ຖືເອົາຄຸນນະພາບເປັນຕົ້ນຕໍ, ສືບຕໍ່ພັດທະນາຕາມທິດສີຂຽວ ແລະ ຍືນຍົງ, ຖືເອົາເສດຖະກິດເປັນພື້ນຖານ, ວັດທະນະທຳສັງຄົມເປັນສຳຄັນ ແລະ ສິ່ງແວດລ້ອມເປັນສິ່ງຢັ້ງຢືນເຖິງຄຸນນະພາບຂອງການພັດທະນາ. ໂອກາດທີ່ມີຄວາມໝາຍຄວາມສຳຄັນຂອງກອງປະຊຸມ ກໍໄດ້ຮັບຟັງການໂອ້ລົມຈາກສະຫາຍນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຜູ້ຊີ້ນຳວຽກງານຮອບດ້ານແຂວງຈຳປາສັກຕື່ມອີກ. ອົງຄະນະພັກກະຊວງສຶກສາທິການ ແລະ ກິລາ ສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກຄັ້ງທີ 10 ພາຍຫຼັງໄດ້ດຳເນີນເປັນເວລາ 1 ວັນເຄິ່ງ ພາຍໃຕ້ຄຳຂວັນ ຍົກສູງຄວາມສາມາດ ນຳພາຮອບດ້ານຂອງຄະນະພັກທຸກຂັ້ນ, ປັບປຸງລະບົບການສຶກສາ, ວິທະຍາສາດ ແລະ ກິລາ ໃຫ້ຫັນປ່ຽນຢ່າງແຂງແຮງ ແລະ ມີຄຸນນະພາບຂຶ້ນ, ຮັບໃຊ້ພາລະກິດຂອງພັກສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ, ໂດຍພາຍໃຕ້ການເປັນປະທານຂອງສະຫາຍຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ. ກອງປະຊຸມໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ມີບັນດາຄະນະປະຈຳພັກກະຊວງ, ຄະນະຈັດຕັ້ງສູນກາງພັກ, ກຳມະການພັກກະຊວງ, ພະນັກງານສະມາຊິກພັກ ພ້ອມດ້ວຍຜູ້ແທນສົມບູນ ຈຳນວນ 368 ສະຫາຍ, ຍິງ 110 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກຈຳນວນ 3,333 ສະຫາຍ. ກອງປະຊຸມໃຫຍ່ໄດ້ມີການຄົ້ນຄວ້າພິຈາລະນາ ແລະ ຮັບຮອງເອົາບົດລາຍງານການເມືອງ ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານກະຊວງສຶກສາທິການ ແລະ ກິລາ 5 ປີທີ່ຜ່ານມາ, ເປັນເອກະພາບຮັບຮອງເອົາທິດທາງແຜນການ 5 ປີ 2026 ເຖິງ 2030. ໃນກອງປະຊຸມຍັງໄດ້ຮັບຟັງການປະກອບຄຳເຫັນຈາກທັງຫົກພາກສ່ວນ ຄື ປັບປຸງວຽກງານການສຶກສາອົບຮົມການເມືອງແນວຄິດໃນອົງການຈັດຕັ້ງມະຫາຊົນຂອງກະຊວງໃນເງື່ອນໄຂໃໝ່, ການພັດທະນາຄູໃຫ້ສອດຄ່ອງກັບສະພາບການໃໝ່, ຫັນປ່ຽນວຽກງານການສຶກສາຊັ້ນສູງໃນຍຸກອຸດສາຫະກຳ 4.0, ສົ່ງເສີມວຽກງານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ແລະ ການພັດທະນາກິລາກາຍະກຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກ້າວໜ້າເທື່ອລະກ້າວ. ກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກຊຸດໃໝ່, ເຊິ່ງມີຜູ້ອອກສະໝັກຮັບເລືອກຕັ້ງ 28 ສະຫາຍ, ເລືອກເອົາ 23 ສະຫາຍ, ຍິງຫົກສະຫາຍ ແລະ ກອງປະຊຸມຄັ້ງປະຖົມມະລຶກໄດ້ເລືອກຕັ້ງເອົາຄະນະປະຈຳພັກຈຳນວນເຈັດສະຫາຍ, ເປັນຍິງໜຶ່ງສະຫາຍ, ໂດຍໄດ້ເລືອກເອົາສະຫາຍຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ເປັນເລຂາຄະນະບໍລິຫານງານພັກ, ສະຫາຍປະລິນຍາເອກ ນາງ ດາລາວອນ ກິດຕິພັນ ເປັນຮອງເລຂາ, ສະຫາຍຮອງສາດສະດາຈານປະລິນຍາເອກ ສິນທະວອນ ດາລາວົງ ເປັນປະທານຄະນະກວດກາພັກ, ສະຫາຍປະລິນຍາເອກ ຈັນທະວົງ ປັນຍາສິລິ, ສະຫາຍ ຄຳແສນ ໄຊຍະວົງ, ສະຫາຍ ທອງສຸກ ແກ້ວມະນີ ແລະ ສະຫາຍ ວຽງທອງ ພົນທະຈັກ ເປັນຮອງປະທານຄະນະກວດກາ. ສະຫາຍສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ໄດ້ມີຄຳເຫັນໂອ້ລົມ ແລະ ທິດທາງລວມໃນການພັດທະນາວຽກງານການສຶກສາ, ວິທະຍາສາດ ແລະ ກິລາ. ສະນັ້ນ ໃນໂອກາດນີ້ ຂ້າພະເຈົ້າຂໍມີຄຳເຫັນຈຳນວນໜຶ່ງ ເພື່ອສະເໜີໃຫ້ກອງປະຊຸມໃຫຍ່ຂອງພວກເຮົາພິຈາລະນາດັ່ງນີ້. ກ່ຽວກັບການປັບປຸງກໍ່ສ້າງພັກ. ໜຶ່ງ, ຢາກສ້າງການຫັນປ່ຽນຢ່າງແຂງແຮງເລິກເຊິ່ງຮອບດ້ານ ດັ່ງທີ່ກອງປະຊຸມໃຫຍ່ຄັ້ງທີ 11 ຂອງພັກວາງອອກ, ກໍຄືຄຳຂວັນຂອງກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກພວກເຮົາວາງອອກນັ້ນ ເພື່ອຍົກສູງຄວາມສາມາດນຳພາຮອບດ້ານຂອງຄະນະພັກທຸກຂັ້ນ. ກ່ອນອື່ນໝົດ, ພວກເຮົາຕ້ອງສຸມໃສ່ປະຕິບັດທິດທາງສ້າງອົງຄະນະພັກຂອງພວກເຮົາໃຫ້ປອດໃສ, ໜັກແໜ້ນ, ເຂັ້ມແຂງ ໂດຍສຸມໃສ່ ໃນນີ້, ກ່ອນອື່ນຖືສຳຄັນ ແລະ ເອົາໃຈໃສ່ຢ່າງຈົດຈ່ອຕໍ່ການກໍ່ສ້າງພັກທາງດ້ານການເມືອງ, ໂດຍນຳໃຊ້ຫຼາຍຮູບການ, ຫຼາຍວິທີການທີ່ອຸດົມສົມບູນສອດຄ່ອງ ເພື່ອໂຄສະນາເຜີຍແຜ່, ສຶກສາອົບຮົມພະນັກງານສະມາຊິກພັກພວກເຮົາໃຫ້ຮັບຮູ້, ເຂົ້າໃຈ, ກຳແໜ້ນ, ເຊື່ອມຊຶມຢ່າງເລິກເຊິ່ງ ແນວທາງນະໂຍບາຍ, ແຜນນະໂຍບາຍ, ມະຕິຄຳສັ່ງຂອງພັກ, ລະບຽບກົດໝາຍຂອງລັດໃນແຕ່ລະແນວ. ບົນພື້ນຖານນັ້ນ ເປັນເຈົ້າການຜັນຂະຫຍາຍ, ກຳນົດໜ້າທີ່ການເມືອງຂອງຕົນ, ຂອງອົງຄະນະພັກ, ຂອງຄະນະພັກແຕ່ລະຂັ້ນ, ຂອງແຕ່ລະສະຫາຍ ໃຫ້ຖືກຕ້ອງ, ຄົບຖ້ວນ ແລະ ສ້າງຄວາມຕັດສິນໃຈເດັດດ່ຽວແຫ່ງການຈັດຕັ້ງປະຕິບັດໃຫ້ເກີດຜົນເປັນຈິງ. ພ້ອມດຽວກັນນັ້ນ, ສະຫາຍກໍໄດ້ເນັ້ນໜັກໃຫ້ທົ່ວອົງຄະນະພັກກະຊວງສຶກສາທິການ ແລະ ກິລາ ເອົາໃຈໃສ່. ຄະນະພັກທຸກຂັ້ນຕ້ອງສ້າງບາດກ້າວບຸກທະລຸ, ຫັນເອົາມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ມະຕິກອງປະຊຸມໃຫຍ່ຄັ້ງທີ 10 ແລະ ແຜນພັດທະນາວຽກງານການສຶກສາ, ວິທະຍາສາດ ແລະ ກິລາ 5 ປີ ຄັ້ງທີ 10 ໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ, ເປັນຮູບປະທຳ, ໂດຍນຳເອົາທິດທາງລວມເປັນໜ້າທີ່ຕົ້ນຕໍໃນການນຳພາອົງຄະນະພັກກະຊວງ, ສ້າງໃຫ້ມີຄາດໝາຍສູ້ຊົນ ແລະ ແຜນດຳເນີນງານລະອຽດ ແລະ ມີຄວາມສັກສິດຕາມລະບຽບກົດໝາຍ, ມີການຕິດຕາມ, ກວດກາ ແລະ ປະເມີນຖອດຖອນບົດຮຽນ ເພື່ອໃຫ້ການຈັດຕັ້ງປະຕິບັດໜ້າທີ່ວຽກງານດີຂຶ້ນກວ່າເກົ່າ, ເພື່ອເພີ່ມຄວາມເຂັ້ມງວດໃນການຄຸ້ມຄອງບໍລິຫານງົບປະມານ ຫຼື ທຶນຮອນໃຫ້ຮັດກຸມ ແລະ ມີປະສິດທິພາບ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງອັດຕະປືຄັ້ງທີ 12 ໄດ້ເປັນເອກະສານເລືອກເອົາສະຫາຍ ພົນໂທ ວັນທອງ ກອງມະນີ ເປັນເລຂາຄະນະບໍລິຫານງານພັກແຂວງ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງອັດຕະປືຄັ້ງທີ 12 ໄດ້ສຳເລັດລົງຢ່າງຈົບງາມໃນວັນທີ 26 ກັນຍາ 2025 ພາຍຫຼັງດຳເນີນມາເປັນເວລາ 2 ວັນ ທີ່ຫໍປະຊຸມໃຫຍ່ຂອງແຂວງ, ໂດຍການເປັນປະທານຂອງສະຫາຍ ພົນໂທ ວັນທອງ ກອງມະນີ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງອັດຕະປື, ເປັນກຽດເຂົ້າຮ່ວມຂອງສະຫາຍນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ມີຜູ້ແທນສົມບູນ ພ້ອມດ້ວຍພະນັກງານປະຕິວັດອາວຸໂສບຳນານ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງອັດຕະປືຄັ້ງທີ 12 ດຳເນີນພາຍໃຕ້ຄຳຂວັນ ເພີ່ມທະວີຄວາມສາມັກຄີນຳພາທີ່ເຂັ້ມແຂງ, ຄຸ້ມຄອງລັດ, ສັງຄົມດ້ວຍກົດໝາຍ, ພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ, ຍົກລະດັບຄຸນນະພາບຊີວິດຂອງປະຊາຊົນບັນດາເຜົ່າ ແລະ ສູ້ຊົນພັດທະນາແຂວງອັດຕະປືກ້າວຂຶ້ນຢ່າງບໍ່ຢຸດຢັ້ງ. ກອງປະຊຸມບັນດາຜູ້ແທນສົມບູນຈຳນວນ 247 ສະຫາຍ, ຍິງ 36 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວແຂວງ 11,228 ສະຫາຍ ໄດ້ເປັນເອກະພາບກັນຮັບຮອງເອົາບົດລາຍງານການເມືອງ ແລະ ບົດສຳຫຼວດການນຳພາລວມຂອງຄະນະພັກສະໄໝທີ 11 ເປັນເອກະສານຮັບຮອງເອົາທິດທາງວຽກງານ ແລະ ຄາດໝາຍສູ້ຊົນໃນ 5 ປີຕໍ່ໜ້າ, ແຕ່ປີ 2026 ຫາປີ 2030 ເຊິ່ງໄດ້ສ້າງພື້ນຖານສຳຄັນໃຫ້ແກ່ການສືບຕໍ່ປັບປຸງ, ຍົກລະດັບປະສິດທິພາບໃນການຈັດຕັ້ງປະຕິບັດວຽກງານຂອງຄະນະພັກແຂວງ ໃຫ້ສາມາດເຮັດໄດ້ສຳເລັດໜ້າທີ່ການເມືອງຂອງຕົນໃນຊຸມປີຕໍ່ໜ້າ. ພ້ອມນີ້ຜູ້ແທນສົມບູນຍັງໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກແຂວງ, ເຊິ່ງມີຜູ້ອອກສະໝັກຮັບເລືອກຕັ້ງຈຳນວນ 39 ສະຫາຍ, ເລືອກເອົາ 35 ສະຫາຍ, ຍິງ 5 ສະຫາຍ. ກອງປະຊຸມຄັ້ງປະຖົມມະລຶກ ເປັນເອກະສານເລືອກເອົາຄະນະປະຈຳພັກແຂວງ 11 ສະຫາຍ, ຍິງ 2 ສະຫາຍ. ໃນນີ້ໄດ້ເລືອກເອົາສະຫາຍ ພົນໂທ ວັນທອງ ກອງມະນີ ເປັນເລຂາຄະນະບໍລິຫານງານພັກແຂວງ, ສະຫາຍນາງ ມີນາພອນ ໄຊຊົມພູ ແລະ ສະຫາຍ ທະນູໄຊ ບັນຊາລິດ ເປັນຮອງເລຂາຄະນະບໍລິຫານງານພັກແຂວງ, ເລືອກເອົາສະຫາຍ ສຸວັນສີ ແກ້ວວິເສີດ ເປັນປະທານກວດກາພັກແຂວງ, ສະຫາຍ ສົມຫວັງ ນາມສີນາ, ສະຫາຍ ຄຳປານ ກິ່ນສົມບັດ, ສະຫາຍ ວິໄລພອນ ແກ່ນຈັນ ແລະ ສະຫາຍ ໃຈພອນ ພາມຸງກຸນ ເປັນຮອງປະທານກວດກາ. ພ້ອມດຽວກັນນີ້ຍັງໄດ້ປ່ອນບັດເລືອກເອົາຜູ້ແທນສົມບູນ 19 ສະຫາຍ, ຍິງ 1 ສະຫາຍ ແລະ ຜູ້ແທນສຳຮອງ 3 ສະຫາຍ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ທ່ານຜູ້ຊົມ, ສະຖາບັນໂລໂກສ ພາກວິຊາພາສາຕ່າງປະເທດ ໄດ້ປະຖົມນິເທດເຜີຍແຜ່ລະບຽບການຮຽນ ພ້ອມທັງມອບທຶນການສຶກສາໃຫ້ນັກຮຽນຜູ້ທີ່ມີຜົນງານການຮຽນດີເດັ່ນ ປະຈຳສົກຮຽນ 2025-2026 ໃນພາກຮຽນທີ 1. ວັນທີ 24 ກັນຍາ 2025 ສະຖາບັນໂລໂກສ ຫຼັກສູດປະລິນຍາຕີສາຂາພາສາອັງກິດ, ພາສາເກົາຫຼີ ແລະ ວິທະຍາສາດຄອມພິວເຕີ ປີ 1 ປະຈຳສົກຮຽນ 1 ໄດ້ຈັດພິທີມອບທຶນການສຶກສາພິເສດໃຫ້ນັກສຶກສາທີ່ມີຜົນການຮຽນດີເດັ່ນ. ໃຫ້ກຽດເຂົ້າຮ່ວມໂດຍທ່ານ ຈອງ ຈິນຊຸນ ຜູ້ປະກອບການ ທັງເປັນຜູ້ອຳນວຍການສະຖາບັນພາສາຕ່າງປະເທດໂລໂກສ, ມີຄະນະອຳນວຍການ ພ້ອມຄູອາຈານ ແລະ ນັກສຶກສາເຂົ້າຮ່ວມ. ສະຖາບັນໂລໂກສໄດ້ຈັດພິທີເພື່ອຕ້ອນຮັບນັກສຶກສາໃໝ່, ເຜີຍແຜ່ກົດລະບຽບການຮຽນ, ພ້ອມມອບທຶນການສຶກສາໃຫ້ແກ່ນັກສຶກສາທີ່ຮຽນເກັ່ງ, ມີຄຸນສົມບັດດີ ຕັ້ງແຕ່ປີ 1 ຫາປີ 4 ປະກອບມີທຶນນັກສຶກສາໃໝ່ທີ່ຜ່ານການຄັດເລືອກໄດ້ຄະແນນສູງສຸດ, ທຶນຄະນະຫ້ອງທີ່ປະພຶດຕົນດີ. ການມອບທຶນຄັ້ງນີ້ແມ່ນໄດ້ຮັບຈາກສະຖາບັນທີ່ໄດ້ຮັບທຶນສະໜັບສະໜູນຈາກຫຼາຍພາກສ່ວນ, ລວມມູນຄ່າ 250 ລ້ານກວ່າກີບ, ປະກອບມີຈາກສະຖາບັນພາສາຕ່າງປະເທດໂລໂກສ ມູນຄ່າ 100 ກວ່າລ້ານກີບ, ກຸ່ມບໍລິສັດບົນຈຸກ ມູນຄ່າ 80 ລ້ານກີບ, ພາກວິຊາວິທະຍາສາດຄອມພິວເຕີ ມູນຄ່າ 36 ລ້ານກວ່າກີບ, ບໍລິສັດ ເມົາຄາແມວ ສະໂຄລາຊິບ ມູນຄ່າ 12 ລ້ານກີບ, ພາກວິຊາພາສາອັງກິດ 7 ລ້ານ 7 ແສນກີບ ແລະ ທຶນ JY 3 ລ້ານ 8 ແສນກີບ. ສຳລັບຜູ້ທີ່ຈະໄດ້ທຶນການສຶກສາພິເສດນີ້ ຕ້ອງເປັນນັກສຶກສາທີ່ມີຄຸນສົມບັດດີ, ຮຽນດີ, ຮຽນເກັ່ງ, ເຄົາລົບກົດລະບຽບຂອງໂຮງຮຽນຢ່າງດີ, ປະກອບມີນັກສຶກສາພາກວິຊາພາສາອັງກິດຫົກຄົນ, ພາກວິຊາພາສາເກົາຫຼີເຈັດຄົນ, ນັກສຶກສາທີ່ໄດ້ຮັບທຶນສຶກສາພິເສດຈາກຄູອາຈານພາກວິຊາພາສາເກົາຫຼີສີ່ຄົນ ແລະ ພາກວິຊາວິທະຍາສາດຄອມພິວເຕີ 25 ຄົນ. ສ່ວນຜູ້ໄດ້ຮັບທຶນການສຶກສາອັນດັບທີສອງຈາກພາກວິຊາພາສາອັງກິດໃນພາກຮຽນທີ່ຜ່ານມາມີສີ່ຄົນ, ນັກສຶກສາປີທີໜຶ່ງທີ່ໄດ້ຄະແນນສູງສຸດໃນສົກຮຽນນີ້ມີສາມຄົນ ແລະ ຜູ້ຮັບທຶນການສຶກສາອັນດັບໜຶ່ງຈາກພາກວິຊາພາສາອັງກິດສີ່ຄົນ, ພາສາວິຊາເກົາຫຼີສາມຄົນ. ພ້ອມນັ້ນຍັງມີທຶນການສຶກສາໃຫ້ຄະນະຫ້ອງດີເດັ່ນມີ 15 ຄົນ. ສຳລັບການທີ່ຈະໄດ້ທຶນເນາະ ທຶນຫຼັກໆຂອງເຮົາມີຢູ່ສອງຫາສາມທຶນ ກໍຄື ໜຶ່ງແມ່ນທຶນຮຽນເກັ່ງ, ສອງແມ່ນທຶນຄະນະຫ້ອງ ແລ້ວກໍສາມແມ່ນທຶນພິເສດເນາະ. ອັນທຶນຮຽນເກັ່ງກໍເຮົາຕ້ອງມີຄະແນນສູງສຸດທີໜຶ່ງກັບທີສອງຂອງຫ້ອງ ແລ້ວຈະໄດ້ທຶນໂຕນີ້ໄປ. ແລ້ວກໍອັນດັບທີສອງກໍຄືທຶນຄະນະຫ້ອງ, ຖ້າເຮົາເປັນຄະນະຫ້ອງຈະມີສອງຄົນເນາະ ກໍຖືວ່າຈະໄດ້ທຶນນີ້ໄປເລີຍ. ແລ້ວກໍສາມຄືທຶນທີ່ວ່າເຮົາມີຄຸນສົມບັດດີ ແລ້ວກະເຮົາຮູ້ສຶກວ່າເຮົາບໍ່ມີກຳລັງຊັບພໍທີ່ຈະຈ່າຍຄ່າເທີມໄດ້, ອັນນີ້ຈະເປັນທຶນພິເສດ ແລະ ເພິ່ນກໍຊິເບິ່ງວ່າເຮົາເໝາະສົມທີ່ຈະໄດ້ແທ້ບໍ່ ຕົວທຶນທີສາມຕົວນີ້. ຄິດວ່າທຶນນີ້ກໍຄ່ອນຂ້າງທີ່ຈະຊ່ວຍນ້ອງໄດ້ຫຼາຍເນາະ ໃນເລື່ອງຂອງຄ່າຮຽນ ຄືແບບພໍ່ແມ່ກໍຊິລົດພາລະລົງ ແລ້ວກະການເຮັດວຽກຂອງເຮົາກໍສາມາດເອົາເງິນຕົວນີ້ໄປໃຊ້ໃນສ່ວນອື່ນໄດ້ ນອກຈາກທີ່ຈະມາຈ່າຍຄ່າເທີມຢ່າງດຽວ. ພູມໃຈ ແລ້ວກະດີໃຈຫຼາຍເນາະ ທີ່ວ່າ ໂອເຄ ຄວາມພະຍາຍາມຂອງເຮົາຢ່າງໜ້ອຍກໍຍັງອອກໝາກອອກຜົນ ແລ້ວກໍມີຄວາມໝາຍ. ກ່ອນອື່ນກໍຂໍຂອບໃຈອາຈານ ແລ້ວກະທີມງານຂອງໂລໂກສທຸກຄົນເນາະ ພະນັກງານທຸກຄົນທີ່ວ່າເຫັນວ່າເຮົາແບບສາມາດເຮັດໄດ້ ແລ້ວກະຂອບໃຈຫຼາຍໆທີ່ວ່າໄດ້ມອບທຶນນີ້ໃຫ້ກັບນ້ອງ ແລ້ວກະນັກຮຽນທຸກຄົນ. ທຶນການສຶກສາອັນດັບທີໜຶ່ງ ແລະ ທີສອງ ໃນສົກສຶກສາ 2024-2025 ຂອງພາກວິຊາພາສາອັງກິດ ແລະ ພາກວິຊາພາສາເກົາຫຼີ ມີສາມຄົນຄື ທ້າວ ພອນປະເສີດ ໄຊຍະແສງ, ນາງ ສຸກພັນສາ ສຸທຳມະວົງ ແລະ ນາງ ພອນມະນີ ວົງພັກດີ. ສະຖາບັນພາສາຕ່າງປະເທດໂລໂກສ ເປັນສະຖາບັນໜຶ່ງທຽບເທົ່າຄະນະພາກວິຊາຂອງມະຫາວິທະຍາໄລ, ມີພາລະບົດບາດໃນການພັດທະນາຫຼັກສູດການຮຽນການສອນ, ກໍ່ສ້າງນັກວິຊາການດ້ານພາສາຕ່າງປະເທດ ແລະ ສາຂາວິຊາອື່ນທີ່ກ່ຽວຂ້ອງ, ສ້າງນັກຮຽນ, ນັກສຶກສາໃຫ້ມີຄວາມຮູ້, ຄວາມສາມາດ ເພື່ອຕອບສະໜອງໃຫ້ແກ່ການພັດທະນາເສດຖະກິດສັງຄົມ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ. ທ່ານຜູ້ຊົມ, ຈາກນີ້ຈະພັກກັນກ່ອນ, ໄລຍະຕໍ່ໄປຕິດຕາມສະຖານະການຂ່າວຕ່າງປະເທດພ້ອມດ້ວຍຂ່າວກິລາ.